ເອົາ ມີແຕ່ວ່າ ອັນນີ້ເດີ ເງິນອັນນີ້ນີ້ຄືເປັນເງິນສົມທົບຄ່າຊ່າງເດີຫຼ້າເດີ. ອັນນີ້ໃຫ້ເຈົ້າຈັບເບິ່ງ ຈັບເບິ່ງຮຽບຮ້ອຍນີ້ເນາະ. ໂອ້ ມີແຕ່ວ່າໃຫ້ບັກຫຼ້າຂອບບຸນຂອບຄຸນທາງແມ່ເພິ່ນ ແມ່ເພິ່ນກໍບໍ່ປະສົງອອກຊື່ສຽງນຽງນາມເດີຫຼ້າເດີ. ໂດຍ ຂອບບຸນຂອບຄຸນແມ່ເພິ່ນກ່ອນເດີຫຳເດີ. ໂດຍ ເອົາ ເພິ່ນບໍ່ໄດ້ອອກຊື່ສຽງນຽງນາມ ມີແຕ່ເຈົ້າຂອບບຸນຂອບຄຸນເພິ່ນ. ໂດຍ ຂອບໃຈຫຼາຍເດີແມ່ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ຮົ່ມເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສາທຸ ສາທຸ. ໂດຍ ຂໍອະນຸຍາດຈັບເງິນໃຫ້ອ້າຍແດ່ ອ້າຍຂໍຖ່າຍຮູບງາມໆຈັກບາດດູ. ນັ້ນແຫຼະ ນັ້ນແຫຼະ ຖືກແລ້ວລະ. ໂອເຄ ເອົາ ໂອເຄ ຊັ້ນກິນເຂົ້າກິນນ້ຳໄດ້ຍັງ? ກິນແລ້ວ ກິນແລ້ວເນາະ. ໂດຍ ເອົາ ສະບາຍດີພີ່ນ້ອງແດ່ຊັ້ນນະລະ. ສະບາຍດີ ໂດຍ. ພໍດີວ່ານ້ອງອາຈຽງເພິ່ນກຳລັງຊິຍ້າຍຕູບຍ້າຍແຄມາທີ່ດິນດອນຕອນຫຍ້າໝ່ອງໃໝ່ເພິ່ນ ພີ່ນ້ອງເອີຍ. ພໍດີວ່າລຸງກະໃຫ້ນ້ອງໄປຖາມມັນວ່າ ເຈົ້າຂອງທີ່ທີ່ເພິ່ນຂາຍດິນໃຫ້ນ້ອງນີ້ລະ ເລື່ອງເຈາະນ້ຳເຈາະໃນ ທາງແມ່ເພິ່ນວ່າເພິ່ນຢາກຊົດຢາກຊ່ອຍນ້ອງ. ມື້ວານນີ້ກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ ໜ້າໜາວ ເຂົ້າຫ້ອງແຕ່ເວັນໆເລີຍ. ມື້ວານນີ້ກໍໄດ້ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ລົງຄລິບບໍ່ຄ່ອຍຕໍ່ເນື່ອງປານໃດ ຊ່ວງນີ້ກໍໄດ້ເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກໍກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນມື້ນີ້ກັນຢູ່ນີ້ແຫຼະ ພີ່ນ້ອງເອີຍເນາະ ຢູ່ຕູບນ້ອຍນ້ອງອາເຈືອງ ຕຽມເຮັດຕູບເຮັດແຄ ນ້ອງສອນກໍມາຊ່ອຍກັນ ມື້ນີ້ກໍໄດ້ຫຼາຍຄູ່ຫຼາຍຄົນ ບໍ່ສຽງບໍ່ໄລ. ໂດຍ ນຳກັນຊ່ວງເຊົ້າໆ ພີ່ນ້ອງເນາະ ຕາງພິງແດດພິງນາຍໄປນຳເນາະ ບໍ່ໄລເນາະ. ໂດຍ ໂດຍ ນ້ອງເພິ່ນກະກຳລັງຊິຕຽມໂຕເຮັດໝ່ອງພັກໝ່ອງເຊົາໝ່ອງໃໝ່. ອັນນີ້ກໍຄືນີ້ແຫຼະເນາະ ພໍດີວ່າມີທາງແມ່ໃຫຍ່ໃຈດີເພິ່ນມື້ເຊົ້ານີ້ ພີ່ນ້ອງເນາະ ເພິ່ນກໍເລີຍຝາກເງິນມານຳທາງລຸງເຮີມ ພີ່ນ້ອງເອີຍເນາະ. ເພິ່ນໃຫ້ມາສົມທົບເຮັດເຮືອນເຮັດຊານບ້ານນ້ອງອາເຈືອງນີ້ແຫຼະ ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຂາດເຫຼືອອີ່ຫຍັງແດ່ ດຽວຊິຖາມບ່າວຊຽງເພິ່ນວ່າເພິ່ນໄດ້ຫຍັງແດ່ແລ້ວ ພີ່ນ້ອງເອີຍ. ຄັນວ່າມັນບໍ່ພຽງບໍ່ພໍໂຕໃດກໍຊິໄດ້ສົມທົບຊ່ອຍກັນ ກໍຊິໄດ້ມອບເງິນມອບທອງໃຫ້ທາງທີມງານນີ້ແຫຼະ ສົມທົບຊ່ອຍກັນ. ຢ້ານວ່າລຸງກັບບ້ານກັບຊ່ອງ ຢ້ານບໍ່ທັນໄດ້ຂຶ້ນມາ ຢ້ານຢາກຊື້ຫັ້ນຊື້ນີ້ ຢ້ານວ່າມັນຊິສະດວກສະບາຍຫັ້ນນະ ພີ່ນ້ອງເນາະ. ມັນກໍຊິງ່າຍກວ່າເຮົາຖືກັບໄປກັບມາຢູ່. ເອົ້າ ຈັ່ງໃດຂອບຄຸນຂອບຄຸນຫຼາຍໆເດີແມ່ເດີ ຂໍໃຫ້ຢູ່ດີມີແຮງ. ແມ່ເພິ່ນກໍເຄີຍຊ່ອຍມາຫຼາຍເທື່ອແລ້ວລະ ພີ່ນ້ອງເອີຍເນາະ. ວັນເກີດແມ່ເພິ່ນ ເພິ່ນກໍເລີຍຢາກເຮັດບຸນເຮັດກຸສົນວ່າຊັ້ນວ່າ. ໄປ ພີ່ນ້ອງເອີຍ ເຂົ້າໄປສອບໄປຖາມກ່ອນເນາະ. ນ້ອງສອນຄືມາແຕ່ງໂຕຫຼໍ່ແທ້ສອນມື້ນີ້ເຮີ? ໃຊ່ບໍ່ໄລ ບໍ່ມາຊ່ອຍກັນບໍ່? ບໍ່ຊ່ອຍບໍ່ນະ? ຊ່ອຍແນວໃດ? ສະບາຍດີເດີ. ໂດຍ ມາຊ່ອຍນີ້ແຫຼະ ມາຊ່ອຍກັນປາກກັນເວົ້ານີ້ແຫຼະ. ຈັບໃກ້ຈັບໄກຢູ່ນີ້ແຫຼະ. ໂອ້ຍ ຂຸດເຮັດຫຍັງນ້ອງນັ້ນນະ? ຂຸດໃສ່ເສົາບໍ່? ໂອ້ ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີນ້ອງສອນ. ໂດຍ ເປັນຈັ່ງໃດ ໄລ່ລົດໃໝ່ໄດ້ແລ້ວບໍ່ຜູ້ສາວນະ? ຍັງບໍ່ທັນໄດ້ໄດ້ຊ້ຳ. ບໍ່ມີໃຜມັກວ່າ ໂອ້ຍ ມີແຕ່ຜູ້ມາມັກລະວ່າ. ໃຜຊິມັກ? ໂອ້ ມີແຕ່ຜູ້ມາມັກ. ໂດຍ ບໍ່ຈັກຄວາມຊິເລືອກຕອນນີ້. ໂອ້ ໂດຍ ໂດຍ ເລືອກບໍ່ໄດ້ຢູ່. ເອົ້າ ກໍຖືວ່າຄອຍເບິ່ງຄອຍອັນນີ້ໄປ ຄອຍສຶກສາໄປ. ທັນໄດ້ທັນເອົານີ້ບໍ່ໄດ້ເດ້ ບໍ່ໄດ້ເອີຍ. ໂດຍ ໄດ້ມາແລ້ວບໍ່ແມ່ນຫຍັງດອກ ຄິດຊີວິດປ່ຽນແລ້ວເດ້. ໄດ້ມາແລ້ວເຂົາຊິໃຊ້ເຮົາ ຄັນເຮົາໃຊ້ເຂົານະໄຄແນ່ ໜຶ້ງເຂົ້າກັບເຈົ້າຫັ້ນ ອຸ້ມລູກກັບເຈົ້າຫັ້ນ ພໍແຮງສອນເອີຍ. ເຮັດຢູ່ເຮັດກິນເຈົ້າຫັ້ນເບິດເລີຍ. ອີຫຍັງເພິ່ນວ່ານະ ໄອ້ຕັດຜົມຜິດ ໄອ້ ຍັງມີມື້ ເຈັດມື້ປົງບໍ່? ແມ່ນ ຄັນເອົາເມຍຜິດ ຄິດຈົນຕາຍ. ໂດຍ ຕັດຜົມຜິດນີ້ 7 ມື້ນີ້ປົງເນາະ. ໂດຍ ຄັນເອົາເມຍຜິດນີ້ຄິດເທົ່າຕາຍ. ໂຢ ໂອ້ ເບິ່ງດີໆກ່ອນເນາະ. ເລືອກເອົາໃໝ່ບໍ່ໄດ້ບໍ່? ໄດ້ ຮະ? ເລືອກເອົາໃໝ່ບໍ່ໄດ້ບໍ່? ມັນບໍ່ໄດ້ແລ້ວ. ໂອ້ຍ ກໍສົມມຸດເອົາໃໝ່ ເຮົາກໍຕ້ອງໄດ້ແຕ່ງໃໝ່ ຂໍໃໝ່ອີກເນາະ. ມັນເປືອງເງິນນຳໂຕນີ້ອີກ ເປືອງເງິນນຳໂຕນີ້ອີກ. ໂອ້ ໂດຍ ອັນເຮັດກວ້າງເທົ່າໃດ ຍາວເທົ່າໃດ ອັນນີ້ນະ ອັນວ່າຕູບນີ້ບໍ່ເຈືອງ? ຂ້ອຍກໍບໍ່ຮູ້ຮອດນຳນ້ອງເພິ່ນ ທາງໃນ ທາງນັ້ນງັດ ທາງນີ້ຂຸດຢູ່ ຕົກຢູ່ຫົວກັນນະເນາະ. ງັດຫຍັງ? ມັນບໍ່ໄດ້ອັນນີ້ແລ້ວວ່າ ພໍແລ້ວນັ້ນນະ ໄດ້ແລ້ວລະ. ໂອ້ຍ ໂອ້ ຊ່າງ ຊ່າງອັນວ່າຕອກຄົດເບິດເລີຍເນາະ. ໂດຍ. ໃຜເປັນຄົນຕອກ? ເຈົ້າບໍ່ເປັນຄົນຕອກນະ? ຂ້ອຍກັບບ່າວເຈືອງ ແຂ່ງກັນ ແລ້ວມັນຊິເຂົ້າ. ໂດຍ. ສີ່ຄົນຜູ້ຕອກ ວານນີ້ຂ້ອຍກໍຕອກເດ້. ໂດຍ. ໄມ້ນອນນີ້ກໍຕອກບໍ່ໄດ້. ໄດ້ ອັນວ່າໄດ້ຢູ່ບໍ່ ໄປຫາໜູຫາຫຍັງໃຫ້ຊ່ວງນີ້ນະ? ບໍ່ໄດ້. ຫາກິນບໍ່ຄ່ອຍໝານ. ກິນບໍ່ໝານ. ບໍ່ເຈືອງ? ຫາກິນບໍ່ໝານ. ບໍ່ຄ່ອຍໝານປານໃດບໍ່ນ້ອງ? ໂດຍ. ເອົາແລ້ວ. ເອົາໃຊ້ເສົາ ເຈົ້າຊິໃຊ້ນະ? ເສົາຫຼັກອູມັນແຫຼະ. ໃສ່ ເສົາອັນໝ່ອງຂ້າງລົດນະ. ກໍນຶກວ່າເສົາອັນທີ່ນອນຢູ່ຫັ້ນນະ ປະໂທດເນາະ. ມັນບໍ່ໄດ້ແລ້ວຫຼາຍ ເອົາງອດມາຖິ້ມໂລດ. ມື້ຄືນນີ້ກໍໄປບໍ່ ສອນ ໄປບໍ່ຫາກິນມື້ຄືນນີ້? ບໍ່ໄດ້ໄປ. ໄປຫາສາວ. ມື້ຄືນໄປຫາຜູ້ສາວບໍ່? ຫາຜູ້ສາວໃສ່ ໃຜຊິມັກ. ເອົາແລ້ວ ໜ້າຕາກໍບໍ່ແມ່ນຄົນຂີ້ຮ້າຍປານໃດ. ຂີ້ຮ້າຍແລ້ວ ຍ້ອນເຂົາບໍ່ມັກ. ພໍແລ້ວ ສ່ຳນັ້ນແຫຼະ. ບໍ່ເຈືອງ ເຈົ້າໄປຢູ່ບໍ່ມື້ຄືນນີ້ເຈືອງ? ໂດຍ ໄປ. ໄດ້ຈັກໂຕໃຫ້ມື້ຄືນນີ້? ບໍ່ໄດ້ຈັກໂຕຄືເກົ່າ. ໂອ້ ມື້ບໍ່ໝານກໍບໍ່ໄດ້ເດ້ເນາະເຮີ້ຍ. ໂດຍ ລົມແຮງມັນບໍ່ໄດ້. ໂອ້ ມັນລົມແຮງມັນບໍ່ຄ່ອຍອອກບໍ່? ໂດຍ. ບໍ່ຂຸດເລິກປານນັ້ນກໍໄດ້ນະມັງລະ. ຢ້ານຫຼັກ. ຢ້ານຫຼັກມັນສູງໂພດ. ກົນຫຼັກມາໃສ່ເບິ່ງກ່ອນ. ໂດຍ. ບໍ່ໃສ່. ອັນນີ້ ໂຕນີ້ຄືໄດ້ຕໍ່ເອົາໄມ້ ໃສ່ໄມ້ກາງກໍ ໂດຍ ໂດຍ ໃສ່ເສົາ. ແມ່ນ. ບ່ອນໄມ້ເປະ. ມັນຕ້ອງໄດ້ຕອກ ໂດຍ ມັນຕ້ອງຕອກໄມ້ກາງກ່ອນ. ແວວນະ ແວວນະ ກະໃນລາກະໃນ ໃສ່ໝ່ອງສົນຫັ້ນແຫຼະ. ເຈົ້າບໍ່ຄິດເຊິງໝ່ອງຕໍ່ແລ້ວເນາະ. ໄດ້ ບໍ່ເປັນຫຍັງ ໝ່ອງຕໍ່ກໍໄດ້ຢູ່. ໂດຍ ມັນຊິຕົກ ແມ່ນ. ໂຕນີ້ກໍໄດ້. ໂດຍ ໄດ້. ຄັນເຂົ້າໝ່ອງຕໍ່ມັນບໍ່ເປັນຫຍັງ ໄດ້ຢູ່ດອກ. ຄັນມີອັນໄມ້ອັນໂຕໜຶ່ງຄ້ຳແລ້ວນະ ມັນບໍ່ໃຊ່ບັນຫາໂຕນັ້ນນະ. ໄປຈັກໂມງກັບມາລະມື້ຄືນ? 8 ໂມງຄືເກົ່າ. 8 ໂມງຄືເກົ່າ. ໂດຍ. ຄົນຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ ແຕ່ໜູກໍເລີ່ມເບິດແລ້ວ. ໂດຍ. ໜູມັນກໍເລີ່ມເບິດແລ້ວ ມື້ໜຶ່ງ 10 ປາຍໂຕກໍມີແຕ່ລະຄົນ. ໂດຍ. ມັນເລີ່ມ ພະເລີ່ມໜີແລ້ວພີ່ນ້ອງເອີຍ ໜູກໍໄດ້. ຢູ່ແຖວ ຢູ່ປ່າກ້ວຍປ່າຫຍັງແຖວນີ້ບໍ່ມີບໍ່ນ້ອງ? ມີ ແຕ່ວ່າມັນຢູ່ຮູ. ຢ້ານນ້ຳ. ເວົ້າງ່າຍຢູ່ພຸ້ນນະ ມັນໜີນ້ຳຂຶ້ນໄປ. ໂດຍ. ປີ້ງຕຳບັກຖົ່ວເນາະ ວ່າໄດ້ເນາະ. ໂດຍ ສຸດແລ້ວຂ້ອຍວ່າເລື່ອງໜູນີ້. ໜູຍາມນີ້ປີ້ງຕຳບັກຖົ່ວນີ້ຄັກໂພດແຫຼະ. ໃສ່ເສົາອີກບໍ່ໃນຫັ້ນກະ? ແມ່ນ. ບໍ່ໃສ່ກໍໄດ້ ໃສ່ເສົາດຽວກໍພໍລະ. ບໍ່ໃສ່ບໍ່? ບໍ່ໃສ່ກໍຢ່າ ໃສ່ເສົາດຽວແລ້ວກໍເຮົາເອົາໄມ້ຕີຄານຕີໃສ່ເລີຍ. ໂດຍ ມັນບໍ່ໄດ້ແມ່ນວ່າຊິນີ້ປານໃດເນາະ ວ່າໄດ້ເນາະ. ໂດຍ. ເອົາ ມື້ໃດກັບບ້ານບໍ່ໄດ້ເຈົ້າ? ທີແລກວ່າຊິເດີນທາງມື້ນີ້ລຸງເອີຍ ແຕ່ວ່າແລ້ວເພາະວ່າທາງຊ່າງເຈາະທີ່ວ່າເພິ່ນຄາວຽກສາມງານນະ ເພິ່ນລົງມາແລ້ວ ເພິ່ນເຈາະແລ້ວ ເພິ່ນວ່າເພິ່ນຊິໄປເຈາະໃຫ້ມື້ອື່ນ ເຈາະນ້ຳໜອງຫົວນະ ກໍເລີຍວ່າ ໂອ້ ຢູ່ກ່ອນ ມື້ອື່ນມື້ຮືພຸ້ນແຫຼະ. ໂດຍ. ເດີນທາງ. ເວົ້າງ່າຍໆກໍທາງຍາຍອ້າຍເພິ່ນ ທີ່ເພິ່ນຕິດງານສອງສາມງານນັ້ນ ເພິ່ນແລ້ວເບິດແລ້ວ. ໂດຍ. ແລະເພິ່ນນັດມື້ອື່ນນີ້ຊິລົງໄປເຈາະເຮືອນນ້ອງຫົວໃຫ້. ແມ່ນ ມື້ອື່ນນີ້ເພິ່ນຊິລົງໄປເຈາະນ້ຳເຮືອນນ້ອງຫົວ. ໂດຍ. ແລ້ວບັດທີນີ້ ຄືບ່າວບຸນບ້ານປ່າເພິ່ນຊິເມືອມື້ນີ້ບໍ່ຊະ? ແມ່ນ ເພິ່ນຊິເມືອມື້ນີ້ ເຄື່ອງຂ້ອຍກໍຢູ່ໃນຫຼັງລົດລາວເບິດແລ້ວແຫຼະ. ໂອ້ ເອົາແລ້ວບັດນີ້ແຫຼະ ອັນວ່າ ຊິເມືອພ້ອມກັນກັບລາວ. ແລ້ວອັນວ່າມີງົບສົມທົບເຮັດຢູ່ບໍ່ ເຈາະນ້ຳຢູ່ເຮືອນນ້ອງຫົວ? ບໍ່ມີມັ້ງບ່າວບຸນ. ບໍ່ມີບໍ່? ຄືວ່າມີຢູ່ແມ່ນບໍ່? ມີຂ້ອຍ ບ່າວບຸນ ສາລະວັນ ແລ້ວກໍກັບບ່າວຕູນ. ໂອ້ ໂດຍ ໂດຍ. ມັນບໍ່ພໍດີບໍ່ເຮີ້ຍ? ຂຸດລົງອີກ ຂຸດລົງອີກ ຄັນວ່າຊັ້ນກະ ບໍ່ຊັ້ນເຈົ້າກໍເອົາງ່າມມັນໃສ່ກໍໄດ້ຫັ້ນ ອາຈານ ຫັນ ແມ່ນ ຫັນງ່າມມັນໃສ່ກັບອັນນັ້ນ ຕົວນັ້ນນະ. ໂດຍ ໂດຍ. ທັງລົງໄປບໍ່ໄດ້ບໍ່ນ້ອງ? ຂຸດກ່ອນ ຂຸດອີກ ຂຸດເອົາເນາະ. ມັນລົ້ມທັບຕີນເດ້ເຮີ້ຍ. ໂອ້ ບ່າວບຸນບ້ານປ່າບໍ່ມີເນາະ ບ່າວບຸນບ້ານປ່າເນາະ. ແມ່ນ ບ່າວບຸນບ້ານປ່າເພິ່ນ ງົບທັງເຮືອນຄົວເຮືອນຫຍັງຫັ້ນມັ້ງ ກໍເພິ່ນກໍແລ້ວເບິດແລ້ວເດ້. ໂອ້ ໂດຍ ໂດຍ. ທີແລກກໍວ່າຊິແຈ້ງສົມທົບກັບນ້ຳແຫຼະ ແຕ່ວ່າມັນ ໂດຍ ພໍແລ້ວເດ້. ໂອ້ ເອົາ ຊັ້ນນະ ມີແຕ່ວ່າ ຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ ມື້ອື່ນເນາະ. ຕອນແລກລຸງກໍວ່າຊິເມືອມື້ນີ້ແຫຼະ ລຸງກໍໄດ້. ຍາມໃດເດ້ຊິມາ ຍາມໃດເດ້ຊິມາຢູ່ ເງິນນີ້ໃຊ້ຊິເບິດແລ້ວເດ້ນີ້ວ່າ. ເຈົ້າຍັງວ່າໃຊ້ຊິເບິດ ຂ້ອຍໂລດເບິດແລ້ວຂ້ອຍ. ເບິດຄືກັນແຫຼະ. ໂດຍ ພີ່ນ້ອງເອີຍ ລົງມາ ບໍ່ເບິດກໍຈົນໄດ້ຢືມເຈົ້າໃຊ້ ຍັງວ່າບໍ່ເບິດຢູ່. ອາເຈືອງ. ໂດຍ ອັນທີ່ລຸງອັນບອກໃຫ້ເຈົ້າໄປຖາມເລື່ອງນ້ຳມື້ນັ້ນນັ້ນ ເພິ່ນເຈາະເທົ່າໃດລະ? ຍັງບໍ່ໄດ້ຖາມລາວ ຍັງຄາວຽກຢູ່. ອໍ ຍັງບໍ່ໄດ້ຮັບຄຳຕອບຊ້ຳເນາະ. ທີ່ເພິ່ນເຄີຍເຈາະໃນບ້ານໃນຫຍັງນີ້ເດ້? ໃນບ້ານນີ້ບໍ່ເຄີຍເຫັນໃຜເຈາະ. ເອົ້າ ໃນບ້ານນີ້ເພິ່ນບໍ່ໄດ້ໃຊ້ນ້ຳປະປາບໍ່? ໃຊ້ນ້ຳປະປາ ແຕ່ໃຊ້ນ້ຳປະປາ ແຕ່ເຮືອນບາງເຮືອນນະເພິ່ນເຈາະເອົາ. ຄືເຮືອນຫຼັງນີ້ກໍເພິ່ນກໍເຈາະເນາະ ເຈືອງເນາະ. ໂດຍ ແຕ່ນ້ອງບໍ່ທັນໄດ້ຖາມວ່າຊັ້ນວ່າ. ລາວຍັງ ລະຫວ່າງໃຊ້ນ້ຳປະປາກັບນ້ຳອັນນີ້ ໂຕໃດດີກວ່າກັນ? ນ້ຳອັນນີ້ໄດ້ດີກວ່າບໍ່? ນ້ຳປະປາ ສົມມຸດວ່າມັນບໍ່ມາ ເຈົ້າກໍອົດໂລດແລ້ວ. ຄືນີ້ແຫຼະຕິ. ນ້ຳນີ້ມັນບໍ່ມາກໍຢ່າ ໄຟມາເຮົາກໍສູບຂຶ້ນຄືເກົ່າເນາະ ເຈືອງເນາະ. ໂດຍ ມັນກໍໄດ້ໃຊ້ຄືເກົ່ານະ ວ່າລະ. ສົມມຸດໄຟບໍ່ມາເດ້ ໄຟບໍ່ມາກໍ ມັນກໍບໍ່ດົນປານນັ້ນວ່າລະ. ນ້ຳບໍ່ມາມັນດົນ ໄຟມັນບໍ່ດົນ. ໂດຍ ລະຫວ່າງນ້ຳປະປາກັບນ້ຳບາດານນີ້ ໂຕໃດສະດວກກວ່າກັນ? ນ້ຳຫ້ວຍຫັ້ນບໍ່? ນ້ຳບາດານ. ນ້ຳບາດານ ນ້ຳຫ້ວຍເນາະ. ແລ້ວບັດທີນີ້ນີ້ ເລື່ອງເຮືອນເລື່ອງຊານເຈົ້ານີ້ ເຄື່ອງໄມ້ເຄື່ອງຕອກເຄື່ອງອັນນີ້ນີ້ ພໍແລ້ວບໍ່? ໂດຍ ພໍ. ມີຫຍັງແດ່ແລ້ວລະ ເຄື່ອງເຮືອນນະ? ເຮືອນໃຫຍ່ຫວາ? ໂດຍ ກະມີແຕ່ແປ້ນ ບ່າວສຽງສັ່ງມາ. ໄມ້ເນາະ. ໂດຍ ໄມ້ກັບແປ້ນ. ໂດຍ ສັງກະສີຫຍັງຊິມີແລ້ວບໍ່? ໂດຍ ຍັງ ຍັງບໍ່ທັນໄດ້ມີ. ໂດຍ ພໍດີວ່າທາງແມ່ໃຫຍ່ໃຈດີເພິ່ນຝາກເງິນມາທາງລຸງເຮີມ. ໂດຍ 2 ລ້ານ ແລ້ວບັດນີ້ແຫຼະ ລຸງເຮີມວ່າຊິມາສົມທົບຊ່ອຍເຮັດເຮືອນເຈົ້າຫັ້ນແຫຼະ. ໂດຍ ເລື່ອງຊ່າງເລື່ອງຫຍັງໄດ້ສາ ຄ່າຊ່າງຄ່າຫຍັງມີແລ້ວບໍ່? ຍັງ. ໂອ້ ແລ້ວເຈົ້າວັນນີ້ໄດ້ບໍ່ໄດ້ ສົມທົບເຮັດຄ່າຊ່າງບໍ່? ໄປສົມທົບຄ່າຊ່າງຫັ້ນແຫຼະ ເນາະ. ມີແຕ່ວ່າເລື່ອງໄມ້ເລື່ອງອັນນີ້ນະ ບ່າວສຽງສັ່ງມາແລ້ວເນາະ. ໂດຍ ຂາດແຕ່ຄ່າຊ່າງເນາະ. ໂດຍ ກໍມີແຕ່ວ່າ ກໍຍັງຫຼາຍສິ່ງຫຼາຍຢ່າງຢູ່ດອກ. ລຸງຊິໄວ້ສົມທົບຄ່າຊ່າງຫັ້ນແຫຼະເນາະ ບ່າວໄລເນາະ. ໂດຍ ມີແຕ່ວ່າທາງລຸງນະມີ 2 ລ້ານກີບເດີ. ໂດຍ ເງິນມາສົມທົບເຮັດເຮືອນໃຫຍ່ຫຼັງໃຫຍ່ຂອງເຈົ້າ ບໍ່ແມ່ນຫຼັງນີ້ໄດ໋ເຮີ້ຍ. ໂດຍ ຫຼັງໃຫຍ່ຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າມາແຈ້ງນ້ອງເພິ່ນ ແມ່ເພິ່ນບອກວ່າໃຫ້ລຸງມາສົມທົບເຮັດເຮືອນນ້ອງອາເຈືອງກັບບ່າວສຽງ ວ່າຊັ້ນວ່າ 2 ລ້ານກີບ ແລ້ວກະທີ່ເຫຼືອກະຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ ວ່າມັນຂາດຫຍັງບໍ່ພໍຫຍັງເນາະຫຼ້າເນາະ. ໂດຍ ແຕ່ເລື່ອງນ້ຳມັນຍັງບໍ່ທັນໄດ້ຖາມເນາະ. ໂດຍ ເພິ່ນບໍ່ຢູ່. ໂດຍ ລາວຄາວຽກ. ລາວໄປໃສລະ? ໄປບອກອ້າຍນ້ອງ ແບບເຂົາແຕ່ງດອງ. ໂອ້ ເຂົາເຈົ້າຊິມີງານແຕ່ງ. ໂດຍ ເຮືອນລາວນີ້ບໍ່? ໂດຍ ໂອ້ ແຕ່ງງານລູກຊາຍລູກສາວເຮີ້ຍ? ລູກຊາຍ. ລູກຊາຍ. ເພິ່ນໄປຫາຍາດພີ່ນ້ອງເພິ່ນຢູ່. ໂດຍ ຄືລູກຊາຍເພິ່ນເອົາເມຍ. ໂດຍ ເດືອນ 12 ເດືອນໜ້ານີ້ເດ້ນີ້ເນາະ. ມື້ອື່ນເຂົາໂຮມເຖົ້າແກ່ກັນ. ມື້ອື່ນໄດ້ນະ ເພິ່ນປູໄວ້ໄດ້ນະ. ດຽວນີ້ມັນເດືອນ 12 ແລ້ວເນາະ. ໂດຍ ວັນທີ 25 ບໍ? ໂອ້ ໝາຍຄວາມວ່າອີກມື້ອື່ນ 24 ວ່າໄດ້ເນາະ ບໍ່ໄດ້ເນາະ. ມື້ນີ້ໄດ້ 24 ມື້ນີ້ 24 ມື້ອື່ນ 25. ມື້ອື່ນເຂົາໂຮມ. ມື້ອື່ນເຂົາໂຮມ. ໂດຍ ມື້ຮືເຂົາແຕ່ງ. ໂດຍ ມື້ອື່ນເຂົາໄປບ້ານເມຍເຂົາ. ໂອ້ ມື້ອື່ນນະໄປບ້ານເມຍ. ໂດຍ ມື້ຮືນະເອົາເມຍມາບ້ານເຮົາບາດນີ້. ແມ່ນ. ໂອ້ ໂດຍ ໂດຍ ເອົາ ບ້ານໄທເຈົ້າເປັນແບບນີ້ບໍ່? ແມ່ນ. ຄັນເມຍໄປຂຶ້ນສູ່ແລ້ວກະ ຜູ້ເປັນເຂີຍຫັ້ນບໍ່ມາອີກເຮືອນ. ອໍ ຄັນເຮົາໄປສູ່ພຸ້ນນະ. ໂດຍ ຄືໄປສູ່ເມຍເລີຍ. ໂດຍ ໂອ້ ມີເງິນມີຄຳແລ້ວກະແຕ່ງເອົາກັນແລ້ວ. ໂອ້ ເພິ່ນໄດ້ເມຍບ້ານໃດລະ? ບ້ານກະລຸກ. ບ້ານກະລຸກ. ໂດຍ ອໍ ກະລຸກນີ້ເນາະ ໝ່ອງຂາຍໜູນະເນາະ. ໂດຍ ແມ່ນ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍ ງານແຕ່ງຈັກໜ້ອຍກັບວັນທີ 25 26 ນີ້ ໝາຍຄວາມວ່າສຽງຕູ້ສຽງເທັບຂຶ້ນໄດ້ໜ້ອຍເນາະ. ໂດຍ ມື້ແລງນີ້ແຫຼະ ມື້ແລງນີ້ ມື້ແລງ ນີ້ບໍ່? ລົດແຫຼະ ມື້ແລງນີ້ບໍ່? ໂດຍ. ໂອ້ ໝາຍຄວາມມື້ແລງນີ້ເພິ່ນມາຕຽມເລີຍ. ໂດຍ ມາໂຮມເຖົ້າແກ່ໃນນີ້. ໂດຍ ງັນກັນເບິດຄືນມື້ແລງນີ້. ແມ່ນ. ໂອ້ ບໍ່ໄດ້ເອີຍ ຖ້າກິນປີ້ງງົວມື້ແລງເຮົາ. ມື້ນີ້ບໍ່ເພິ່ນຂ້າ? ມື້ນີ້ ມື້ນີ້ແຫຼະ. ວັນທີເທົ່າໃດວັນນີ້? 24. 24 ແມ່ນ ເຂົາໂຮມເຖົ້າແກ່ 25 ແລ້ວເຂົາໄປບ້ານເມຍເຂົາ. ອໍ 26 ແລ້ວກັບມາອີກ. ໂດຍ. 26 ແລ້ວກໍກັບມາເຮືອນເຂົານີ້ກໍແລ້ວ. ສ່ວນຫຼາຍເນາະ ແບບນັ້ນ ຮີດບ້ານເພິ່ນ ບ້ານເຮົານີ້ໄປສູ່ເມຍແລ້ວກໍແລ້ວເລີຍເນາະ ວ່າໄດ້ເນາະ. ແມ່ນ. ບໍ່ໄດ້ກັບມາເນາະ. ແມ່ນ. ຊ່ວງນີ້ເປັນຫຍັງຄືເສົ້າໆ? ຮະ? ຊ່ວງນີ້ເປັນຫຍັງເສົ້າ ໆ? ຢູ່ ເງິນເບິດນີ້ແຫຼະ. ຢາກເມືອ ເງິນເບິດບໍ່? ເງິນເບິດ. ເບິດຄັກເບິດແນ່ປະນະ. ໂຢ ເບິດຄັກເບິດແນ່ອີ່ຫຼີເດ້. ເປັນຕາລຸຕົນລຸນຊາດແທ້ບໍ່ ວ່າໄດ້ບໍ່? ເງິນເດືອນກໍໝົດເທື່ອ ມາໃຫ້ຢືມອີກໄດ້ໄໝ? ຂອງເກົ່າຍັງບໍ່ໃຊ້ຕິເດີ. ຈັກຊິວ່າຈັ່ງໃດ ຂ້ອຍກໍບໍ່ແມ່ນເງິນຂ້ອຍ ຂ້ອຍກໍໄດ້ ຂອງເກົ່າຍັງບໍ່ໃຊ້ແລ້ວ. ຂ້ອຍກໍເບິດຄືກັນນັ້ນແຫຼະ ເນາະ. ເບິດຄັກເບິດແນ່ໄດ້ບໍ່ໄດ້ເອີຍ. ເນາະ ຈັກຊິ ອັນນີ້ມາແຕ່ໃສ? ໝູນໄປທາງນັ້ນ ຕີຂຶ້ນ ຫ້າມງັດຂຶ້ນເລີຍບາດນີ້ ງັດຂຶ້ນ ອັນນັ້ນແຫຼະ ເຈົ້າງັດໄມ້ຂຶ້ນ ໂດຍ ນັ້ນແຫຼະ. ຕັດນີ້ອອກ. ຮະ? ຕັດຕົວນີ້ຫວາ? ໂດຍ ຕັດອອກແຫຼະ. ຕົວບິດແຫຼະ ຍັງໃສ່ໄມ້ ບິດບໍ່? ຄັນໃສ່ໄມ້ບິດ. ອໍ ບິດ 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 ແມ່ນແຫຼະ ບິດ ບິດ ໃສ່ໄມ້ ໃສ່ໄມ້ດຽງເນາະ. ໂດຍ ໂອເຄ ໂອເຄ ບິດ ບິດ ບໍ່ຕ້ອງຕັດກໍໄດ້ ຊັ້ນບໍ່ຕ້ອງເສຍເວລາປານໃດກໍໄດ້. ໂດຍ ມີແຕ່ວ່າເງິນ 2 ລ້ານນີ້ ລຸງມາແຈ້ງເຈົ້າໄວ້ ມີແຕ່ວ່າສົມທົບຄ່າຊ່າງນັ້ນລະເດີ. ໂດຍ. ເພາະວ່າທັງນີ້ທັງນັ້ນກະ ເພາະວ່າໄມ້ຕອກຂອກຕາ ບ່າວຊຽງເພິ່ນວ່າມັນໜ້າຈະພໍແລ້ວ ລຸງຖາມບ່າວຊຽງໄປແລ້ວມື້ກີ້ນີ້ ພີ່ນ້ອງເອີຍ. ໂດຍ. ຄັນຊິຂາດກະສັງກະສີ ພວກແປ້ນຝາແປ້ນຫຍັງນີ້ແຫຼະ ຄັນວ່ານັ້ນກະຍັງຫຼາຍຢ່າງຢູ່ດອກເນາະ ບ່າວໄລເນາະ. ໂດຍ. ແຕ່ວ່າຫຼັກໆກະຄືເຮົາຢາກໄດ້ຄ່າຊ່າງ ພີ່ນ້ອງເອີຍ ໄດ້ໄມ້ມາ ໄມ້ເສົາມາຮຽບຮ້ອຍແລ້ວ ກະມີແຕ່ວ່າຊິໃຫ້ຊ່າງເພິ່ນມາຄ່ອຍເຮັດຄ່ອຍທຳໄປເນາະ. ໂດຍ. ເຮົາອັນນີ້ໄປ ມີແຕ່ວ່າແຈ້ງນ້ອງໄວ້ກ່ອນວ່າທາງລຸງນີ້ມີ 2 ລ້ານເດີຫຼ້າເດີ. ໂດຍ. ຄັນທາງທີມງານມາຖາມວ່າຄ່າຊ່າງຄ່າຫຍັງມີແລ້ວບໍ່ ມີແຕ່ວ່າລຸງຊິເປີດສົມທົບຄ່າຊ່າງ. ໂດຍ. ເນາະ ເອົາໄວ້ໃຫ້ນີ້ແຫຼະ ພີ່ນ້ອງເອີຍ ຊ່າງເພິ່ນມາເຮັດເຮືອນນ້ອງອາເຈືອງ. ໂດຍ. ເພາະວ່າເລື່ອງໄມ້ຕອກຂອກຕາ ບ່າວຊຽງວ່າໜ້າຈະພໍໄດ້ລະ ວ່າຊັ້ນວ່າ ມີແຕ່ວ່າຕາມນັ້ນແຫຼະ ແຕ່ວ່າຄ່ານ້ຳຄ່າໃນນີ້ນ້ອງບໍ່ທັນໄດ້ຖາມ ພີ່ນ້ອງເອີຍ ລຸງກະບໍ່ໄດ້ເຂົ້າມາມື້ວານນີ້ກໍໄດ້ ຄັນເຂົ້າມາກໍຄືເກົ່າຫັ້ນແຫຼະ ເພາະວ່າບໍ່ທັນໄດ້ນີ້ເນາະ. ເອົາ ທັງນີ້ທັງນັ້ນກະມາແຈ້ງຂ່າວດີນ້ອງເພິ່ນ ພີ່ນ້ອງເອີຍ ມີແຕ່ວ່າທາງລຸງເນາະ. ໂດຍ. ມີຢູ່ 2 ລ້ານ ຄ່າຊ່າງນີ້ບໍ່ຮູ້ວ່າຈັກລ້ານ ພີ່ນ້ອງເອີຍ ທາງໃດມີມາຄົນລະເລັກລະໜ້ອຍກະຊົດຊ່ອຍກັນເກັບ ຫຼາຍເຈົ້າໄປກະໜ້າຊິໄດ້ເນາະ ບໍ່ໄດ້ເນາະ ຂ້ອຍວ່າເນາະ. ແມ່ນ ກະແນວນີ້ແຫຼະພີ່ນ້ອງ ເຮັດແຕ່ລະໝ່ອງກະຜູ້ໃຫຍ່ທັງຜູ້ໃຫຍ່ຫຼາຍໆທ່ານທີ່ເພິ່ນຊົດຊ່ອຍມາເນາະ ຫຼາຍທ່ານ. ໂດຍ. ພີ່ນ້ອງເອີຍ ຜູ້ລະລ້ານ ຜູ້ລະ 2 ລ້ານ 3 ລ້ານ ພີ່ນ້ອງເອີຍ ກໍພໍເນາະ. ຄ່ອຍເຮັດຊ່ວຍກັນໄປເນາະ. ໂດຍ. ມີແຕ່ວ່າຄັນທີມງານຖາມກໍມີວ່າລຸງເຮີມມີຢູ່ 2 ລ້ານ ຄ່າຊ່າງວ່າຈັ່ງຊີ້ເດີ. ໂດຍ. ໂດຍ ມີແຕ່ພວກລາວບອກເພິ່ນວ່າລຸງມາແຈ້ງເລື່ອງຄ່າຊ່າງໄປ. ໂດຍ. ເທົ່ານັ້ນແຫຼະ ເພາະວ່າທັງນີ້ທັງນັ້ນກະມັນເງິນ 2 ລ້ານ ເຮົາກໍບໍ່ຮູ້ວ່າເຮົາຊິຊື້ຫຍັງໄດ້ນະ ເວົ້າໄດ້ວ່າຂໍໂທດນຳເນາະ ມີແຕ່ເປີດສົມທົບຄ່າຊ່າງຫັ້ນແຫຼະຫຼາຍ. ເປີດສົມທົບ. ໂດຍ ເນາະ ເພາະວ່າ ໄມ້ມາຄົບ ໄມ້ມີຄົບແລ້ວເນາະ. ໂດຍ. ຫຼັກໆກໍຕ້ອງຄ່າຊ່າງຫັ້ນແຫຼະ. ໂດຍ. ຈັ່ງຊິເປັນເຮືອນເປັນຊານ. ແມ່ນ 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 ຂຶ້ນມາໄດ້. ແມ່ນ ຕົວນີ້ແຫຼະສຳຄັນພີ່ນ້ອງເນາະ. ໂດຍ ເອົາ ຊັ້ນນະ ມີແຕ່ວ່າໃຫ້ນ້ອງເພິ່ນເຮັດວຽກງານຕໍ່ພີ່ນ້ອງເອີຍ. ໂດຍ ເອົາ ມີແຕ່ວ່າອັນນີ້ເດີ ເງິນອັນນີ້ນີ້ຄືເປັນເງິນສົມທົບຄ່າຊ່າງເດີຫຼ້າເດີ. ອັນນີ້ໃຫ້ເຈົ້າຈັບເບິ່ງ ຈັບເບິ່ງຮຽບຮ້ອຍນີ້ເນາະ. ໂອ້ ມີແຕ່ວ່າໃຫ້ບັກຫຼ້າຂອບບຸນຂອບຄຸນທາງແມ່ເພິ່ນ ແມ່ເພິ່ນກໍບໍ່ປະສົງອອກຊື່ສຽງຮຽງນາມເດີຫຼ້າເດີ. ໂດຍ. ຂອບບຸນຂອບຄຸນແມ່ເພິ່ນກ່ອນເດີຫຳເດີ. ໂດຍ. ໂດຍ ເອົາ ແມ່ ເພິ່ນບໍ່ໄດ້ອອກຊື່ສຽງຮຽງນາມ ມີແຕ່ເຈົ້າຂອບບຸນຂອບຄຸນເພິ່ນ. ໂດຍ ຂອບໃຈຫຼາຍເດີແມ່ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສາທຸ. ສາທຸ. ໂດຍ ອ່ະ ຂໍອະນຸຍາດຈັບເງິນໃຫ້ອ້າຍແດ່ ອ້າຍຂໍຖ່າຍຮູບງາມໆຈັກບາດດູ. ນັ້ນແຫຼະ ນັ້ນແຫຼະ ຖືກແລ້ວລະ. ໂອເຄ ເອົາ ໂອເຄ ຊັ້ນກິນເຂົ້າກິນນ້ຳໄດ້ຍັງ? ກິນແລ້ວ. ກິນແລ້ວເນາະ. ໂດຍ ເອົາ ສະບາຍດີພີ່ນ້ອງແດ່ຊັ້ນນະລະ. ສະບາຍດີ. ໂດຍ ສະບາຍດີເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະນີ້ແຫຼະພີ່ນ້ອງເນາະ ແມ່ເພິ່ນກະຢາກຊົດຢາກຊ່ອຍ ເພິ່ນວ່າຊ່ວຍກັນສົມທົບຄົນລະເລັກລະນ້ອຍ ໃຫ້ມັນເປັນເຮືອນເປັນຊານເນາະ ໃຫ້ນ້ອງເພິ່ນໄດ້ຢູ່ໄດ້ອາໄສ. ເອົາ ຂອບບຸນຂອບຄຸນແມ່ເພິ່ນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ວັນເກີດປີນີ້ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ສຸຂະພາບພະນາໄມແຂງແຮງເດີແມ່ເດີ ຂໍໃຫ້ລ່ຳໃຫ້ລວຍເນາະ ຢ່າເຈັບຢ່າຈົນ ແລະຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານທຸກຢ່າງ ທຸກສິ່ງທີ່ແມ່ໄດ້ທຳໄດ້ເຮັດເນາະ. ຂໍໃຫ້ຈະເລີນຈະເລີນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.